ສິລິສະຫວັດພິພັດທະນາ ຜົນບຸນໄພສານ ແສງສີໃສສ່ອງຊັ້ນພັນພາກ ເພັງປະດັບຍິບຍັບປະກາຍແສງ ສ່ອງແດງຍາມເຊົ້າ ແສງສະໜອງປັນຍາໃຫ້ໃຈນະຄອນເຮືອງຮຸ່ງ ມັງອະວາຍເບີກຟ້າເລີນໜ້າສູ່ທີ່ໝາຍ. ຈະເລີນສຸກດ້ວຍແສງກ່ອນ ຈະເລີນພອນດ້ວຍແສງທຳ. ຂໍຈະເລີນສຸກຈະເລີນພອນມາຍັງຍາດຕິທຳສາຍບຸນທັງຫຼາຍ ຕະຫຼອດທຸກໝ່ອງທຸກບ່ອນທຸກສະຖານທີ່. ມື້ນີ້ຖືວ່າມີໂອກາດດີໆ ໂອກາດບັນຍາກາດເຢັນໆ ຢູ່ລິມແມ່ນ້ຳ ເພິ່ນເອີ້ນວ່າແມ່ນ້ຳງື່ມ ບາງຄົນກໍວ່າຊັ້ນໃດເນາະ. ເອົາບັນຍາກາດດີໆມາຕ້ອນມາຝາກ ຖ່າຍຄລິບວິດີໂອໃຫ້ພໍ່ອອກແມ່ອອກ ອອກຕົນຍາດໂຍມໄດ້ເບິ່ງເນາະ. ວັດກໍຢູ່ແຄມທ່າ ມື້ນີ້ຖືວ່າວ່າງວຽກເນາະ ກໍເລີຍວ່າໄລຟ໌ສົດເນາະ ຜ່ານທາງເຟສບຸກອອນລາຍ ຢູທູບ ໃຫ້ຍາດໂຍມໄດ້ເບິ່ງນຳກັນເນາະ. ຖືວ່າເປັນບັນຍາກາດດີ ອາດຕະມາໄດ້ມານັ່ງຢູ່ແຄມທ່າ ອາກາດລົມກະເຢັນໂຊຍໆ ພັດມາ ຮູ້ສຶກວ່າເປັນບັນຍາກາດທີ່ດີເນາະ ຮູ້ສຶກວ່າເປັນບັນຍາກາດທີ່ດີ ຫາຍໃຈເປີດປອດໂປ່ງ ເພິ່ນວ່າພາບບັນຍາກາດທຳມະຊາດ. ມະນຸດທຸກຄົນ ຍາດໂຍມທັງຫຼາຍ ຢູ່ກັບທຳມະຊາດເນາະ ກໍຖືວ່າເຮັດໃຫ້ຊີວິດຊີວານີ້ສົດຊື່ນແຈ່ມໃສຂຶ້ນທຸກບາດກ້າວ. ພາຍາດໂຍມມາເບິ່ງການຫາຢູ່ຫາກິນຂອງຊາວລິມແມ່ນ້ຳເນາະ ບໍ່ວ່າຊິເປັນນ້ຳງື່ມເນາະ. ມື້ນີ້ກໍຖືວ່າເອົາໂອກາດດີໆມາຝາກມາຕ້ອນໃຫ້ຍາດໃຫ້ໂຍມເຮົາໄດ້ເບິ່ງນຳກັນເດີ. ຖືວ່າເປັນວັນທີ 9 ເນາະ ເປັນວັນທີ 9 ວັນຫຍັງບຸລະ ບໍ່ໄດ້ເບິ່ງມື້ ບໍ່ໄດ້ເບິ່ງຄ່ຳ ບໍ່ໄດ້ເບິ່ງວັນທີ ກະຂໍອະໄພນຳເນາະ ຫາເວົ້າໄປກະບາງຄັ້ງບໍ່ຖືກ. ເມື່ອກ່ອນເນາະ ກະໄດ້ນຳພາຄະນະສົງພ້ອມດ້ວຍຍາດໂຍມ ຍາດຕິທຳສາຍບຸນທັງຫຼາຍ ໄປແຫ່ ເພິ່ນເອີ້ນວ່າແຫ່ອີ່ສັງກໍລະ ທຳມາດເນາະ ແຫ່ທຳມາດລະຫວ່າງບ້ານໂພນໄຮຄຳຫາບ້ານຕານປ່ຽວເນາະ ບ້ານຕານປ່ຽວ ເຊິ່ງເພິ່ນກະຫໍທຳມາດເກົ່າ ສັດທາເພິ່ນໄດ້ເຮັດຂຶ້ນມາ ແລ້ວເອົາໄປຖວາຍຢູ່ທີ່ບ້ານຕານປ່ຽວ. ຍາດໂຍມກໍໄດ້ເຫັນໜ້າເຫັນຕາກັນ ກໍຖືວ່າດົນພໍສົມຄວນ. ອາດຕະມາກໍຖືວ່າບໍ່ໄດ້ອອກງານດົນພໍສົມຄວນເນາະ ກໍເພິ່ງອອກງານແລກໆແຫກໝານ. ເອົາ ຈັ່ງໃດກໍຝາກຍາດໂຍມທຸກທ່ານເດີທີ່ຕິດຕາມຢູ່ ບໍ່ວ່າຊິເປັນການໄລຟ໌ສົດ ຫຼືວ່າຊິເປັນການເອົາຄລິບລົງເນາະ ເພື່ອໃຫ້ເປັນສາຍບຸນເນາະ ໄປບ່ອນນັ້ນບ່ອນນີ້ກໍໄດ້ໄລຟ໌ສົດໃຫ້ຍາດໂຍມໄດ້ເບິ່ງວ່າ ໂອ້ ບ້ານນີ້ເຮັດບຸນເດ້ ບ້ານນີ້ສ້າງບຸນທຳທານເດ້ ບ້ານນີ້ເຮັດອັນນັ້ນເດ້ ຊີ້ນະ. ຍາດໂຍມໄລຟ໌ສົດບໍ່ໄດ້ໄປກໍອະນຸໂມທະນາບຸນນຳ ເພື່ອເປັນບຸນເປັນກຸສົນຄືກັນນີ້ເດ້ ອີກຢ່າງໜຶ່ງອີກເດ້ເນາະ ຍາດໂຍມທັງຫຼາຍ. ເອົາລະ ວັນທີ 13 ຜູ້ໃດວ່າງກໍໄປເດີເນາະ ວັນທີ 13 ຢູ່ທີ່ກຸງເທບມະຫານະຄອນບໍ່ຫື ໄດ້ຍິນຂ່າວເພິ່ນມາແນວນັ້ນເນາະ ວັນຕ້ອນຮັບສັດທາຕະຖາຄົດເນາະ ຢູ່ທີ່ວັດຫຍັງ ອາຈານຄຶກລິດບໍ ອາດຕະມານີ້ຄືຊິບໍ່ໄດ້ໄປແລ້ວລະ ແຕ່ວ່າກະ ເພາະວ່າມັນມີວຽກຫຼາຍອັນຫຼາຍຢ່າງເນາະ ມີວຽກຫຼາຍອັນຫຼາຍຢ່າງເນາະ ສາຍບຸນບໍ່ຮອດຈອດບໍ່ເຖິງ ກະບາງທີກະໄດ້ໄປ ຫຼືວ່າບາງທີກະຊິບໍ່ໄດ້ໄປຊີ້ນະ. ຈັ່ງໃດກະຍາດໂຍມເຮົາກະຜູ້ມີໂອກາດກະໄປເອົາບຸນເນາະ ໄປເອົາບຸນນຳກັນເດີ. ເອົາບັນຍາກາດພາບແລງໆ ຊ່ວງ 2 ໂມງ 3 ໂມງນີ້ເນາະ ຕ້ອນຝາກອອກຕົນຍາດໂຍມເຮົາ ບໍ່ວ່າຊິເປັນທາງໃກ້ທາງໄກ ທາງເໜືອທາງໃຕ້ ຕະຫຼອດຮອດທຸກໝ່ອງທຸກບ່ອນທຸກສະຖານທີ່ເນາະ ທີ່ຕິດຕາມເຟສບຸກຂອງຄູບາຢູ່ກໍດີ. ບັນຍາກາດຖືວ່າ ໂອ້ຍ ເປັນຕາໜ້າອອນຊອນໃດ໋ ເປັນຕາໜ້າອອນຊອນ ເພາະວ່າຢູ່ລິມແມ່ນ້ຳເງິມເນາະ ເພິ່ນເອີ້ນວ່າແມ່ນ້ຳເງິມເນາະ ແມ່ນ້ຳອັນນີ້ ຖືວ່າເປັນແມ່ນ້ຳໃຫຍ່ຢູ່ໃນປະເທດລາວອີກບ່ອນໜຶ່ງກໍວ່າໄດ້ເນາະ. ເອົາ ຄລິບນີ້ກໍຖືວ່າຈົບພຽງສ່ຳນີ້ສາກ່ອນເດີ ພໍ່ອອກແມ່ອອກ ຈັ່ງໃດກໍຝາກຕິດຕາມ ຢ່າຖິ້ມຢ່າປະ ຢ່າປະຢ່າປ່ອຍ ຢ່າປະກັນເນາະ ສາຍບຸນເຮົາທັງຫຼາຍຢ່າປະກັນເນາະ. ເບິ່ງຄລິບໄປນຳ ກົດໄລໄປນຳ ເອົາບຸນໄປນຳ ອະນຸໂມທະນາບຸນນຳ ໄລຟ໌ສົດໄປທຸກໝ່ອງທຸກບ່ອນ ທຸກບ່ອນໃດກໍດີ. ເອົາ ຝາກພຽງສ່ຳນີ້ສາກ່ອນເນາະ ຝາກພຽງສ່ຳນີ້ສາກ່ອນເດີ ຍາດໂຍມທັງຫຼາຍ ຂໍຈົບພຽງສ່ຳນີ້.